ອ້າວ ອ້າວ ສະບາຍດີພີ່ນ້ອງ. ອ້າວ ອີກເດີ ບາດນີ້ເດີ ບາດນີ້ເດີ ຊິມາຂໍສຳພາດອ້າຍເພິ່ນ ເວົ້າແທ້ເດີ ນີ້ຫັ້ນ ບໍ່ໄດ້ເວົ້າຫຼິ້ນວ່າຊັ້ນຊະ. ເພິ່ນຕ້ອງການເມຍອີ່ຫຼີນີ້ ເພິ່ນກໍໄດ້ວ່າສະເໜີມາວ່າ ເອົາເບິ່ງ ລອງເອົາລົງຢູທູບເບິ່ງວ່າຊິມີຜູ້ຕ້ອງການຢູ່ບໍ່ ໜ້າຕາແບບນີ້ວ່າຊັ້ນ. ອ້າວ ບໍ່ໄດ້ ເອົາວ່າເບິ່ງ ອ່ະ ພວກກໍໄດ້ ບໍ່ເບິ່ງ ເອົາໃສ່ແວ່ນຕາ ໃສ່ແວ່ນອ້າຍ ມັນເຫຼື້ອມຕາ ມັນເຫຼື້ອມຕາ ເອີ ເຫຼື້ອມຕາ ເອີ ແມ່ນໃສ່ແວ່ນຊະ. ຄວາມຈິງແລ້ວລາວກໍບໍ່ຢາກໃສ່ດອກ ແຕ່ວ່າມັນເຫຼື້ອມຕາເນາະ. ເອີ ຖາມເດີ ເອີ ມອດໄວ້ເບິ່ງກ່ອນເນາະ ມອດໄວ້ເບິ່ງກ່ອນຈັກໜ້ອຍເນາະ. ຂໍໂທດ ຂໍໂທດ ເພາະວ່າ ເອີ ເພາະວ່າມັນບໍ່ຊັດເຈນປານໃດ. ບັດນີ້ ເອົາຈິງຈັງເດີ ບາດນີ້ພີ່ນ້ອງ. ເອົາເບິ່ງອ້າຍ ເອົາ ຕ້ອງການແບບໃດເມຍຫັ້ນອ້າຍ? ເມຍບໍ? ເອີ ຄັນຊິເວົ້າວ່າເນາະ ເອີ ແນວໃດກໍໄດ້ເນາະ. ເອີ ແຕ່ວ່າກໍໃຫ້ວ່າກໍບໍ່ເຖິງຂະໜາດນັ້ນ ກໍເຮັດກິນໃຫ້ຢາກໄດ້ເນາະ. ແຕ່ວ່າ ເອີ ເລື່ອງສວຍງາມບໍ່ໄດ້ວ່າຫຍັງ. ເອີ ແຕ່ວ່າໃຫ້ອາຍຸແກ່ຂຶ້ນໄປປະມານໝູ່ 25 ຂຶ້ນໄປຫາ ເອີ ຫາ 60 ກໍໄດ້. ເອີ ໂອ້ ກໍນິໄສກໍ ສ່ວນນິໄສໃຈຄໍເນາະ ແບບ ແຕ່ວ່າ ເອີ ຖ້າຖາມມາເວົ້າວ່າເລື່ອງດີຫຼືບໍ່ດີ ບາງເທື່ອກໍຝ່າຍຮ້າຍຝ່າຍຫຍັງເຮົາກໍລົບ ບາດລົບບາດບວກເຮົາກໍສະເໝີກັນ ໂອເຄ. ແມ່ນເນາະ. ເອີ ບໍ່ແມ່ນວ່າເຮົາຊິວ່າ ໂອ້ ຮ້າຍປຶບ ມັນກໍບໍ່ແມ່ນ ດີປຶບ ມັນກໍບໍ່ແມ່ນ ເຮົາສະເໝີກັນເນາະ. ພໍໄປພໍມາຕາມມະນຸດມະນາເຮົາຢູ່ນຳກັນເນາະ. ເຮົາກໍຂໍໂທດເຂົາ ຖ້າເຂົາເວົ້າຜິດ ເຮົາຂໍໂທດເຮົາ ຈົບ. ເອີ ແຈເພຍຢູ່ໃນ ເອີ ເອົາ ເລື່ອງມັນກໍເທົ່ານັ້ນ. ແຕ່ວ່າຕໍ່ໄປເຮົາກໍວ່າຈັ່ງຊີ້ ຢາກໄດ້ເມຍແບບວ່າຄົນທີ່ວ່າເຮົາຢາກໄດ້ລູກ. ເອີ ຖ້າເອົາລູກບໍ່ໄດ້ນີ້ ເຮົາກໍ ເຮົາຂໍໂທດ ເຮົາກໍບໍ່ຢາກຮັບຫັ້ນນະ. ແມ່ນ ຊິງາມຫຼືຂີ້ຮ້າຍເຮົາກໍບໍ່ສົນ. ເອີ ເພາະວ່າລາວຢາກໄດ້ລູກມາເປັນໝູ່ເປັນຄູ່ ມາເປັນອັນນັ້ນ ອຸ່ນ ພໍໄດ້ອຸ່ນເຮືອນເນາະ ພໍໄດ້ ເພາະວ່າທີ່ເລື່ອງເຮົາກໍເຄີຍມີລູກໜຶ່ງແລ້ວ. ເອີ ມີຜູ້ຍິງ ລາວບອກຄວາມຈິງໄດ໋ພີ່ນ້ອງ. 21 ເດ້ 22 ປີເນາະ. ເອີ ລູກລາວກໍໃຫຍ່ແລ້ວວ່າຊັ້ນຊະ. ແຕ່ວ່າມັນກໍ ເຮົາກໍບໍ່ຈັກຈະວ່າເລື່ອງຊີວິດຂອງຄົນເນາະ. ເຮົາກໍຢູ່ ເຈົ້າກໍຮູ້ກັບຂ້ອຍເນາະ. ແມ່ນໆ ເຮືອນໃກ້ກັນ 10 ປາຍປີແລ້ວ ບໍ່ໄດ້ເຄີຍໄປຫາໃຜ. ແມ່ນ ບ້ານໃກ້ກັນອ້າຍ. ເອີ ແຕ່ວ່າເລື່ອງເຮັດກິນເຮັດຢາກເຮັດເປັນເບິດ ແຕ່ວ່າເລື່ອງຊິເຂົ້າປາກລູກເມຍບໍ່ຮູ້ເລີຍໂຕນີ້ເນາະ. ເອີ ເຈົ້າບໍ່ມັກເຈົ້າກໍເຮັດເອງ. ເວົ້າຄວາມຈິງເນາະ ເວົ້າແບບຕົງໆເນາະອ້າຍເນາະ ຄັນຊິວ່າເນາະ. ເອີ ເອົາ ຂອບໃຈ ຂອບໃຈ. ເອີ ມີແຕ່ວ່າແບບນັ້ນແຫຼະ ເລື່ອງກິນເຫຼົ້າກິນເບຍເຮົາກິນເດີ. ເອີ ລາວບອກຄວາມຈິງໂລດໄດ໋ພີ່ນ້ອງເອີຍ. ກິນໄດ ໋ ຢູ່ແບບບ້ານເຮົາ ເຮົາຢູ່ແບບນີ້ເຮົາກິນ ແຕ່ວ່າເຮົາມີລູກມີເມຍຕໍ່ໄປເຮົາກະກິນແບບມີກຳນົດ. ເອີ ແມ່ນບໍ່ລະ? ແມ່ນ ອ້າຍລາວນີ້ກະໂສດມາຫຼາຍປີເນາະອ້າຍເນາະ ເປັນ 10 ປີແລ້ວ ລາວກະຢູ່ໃກ້ກັບຂ້ອຍນີ້ເດີ. ອັນນີ້ລາວມາເວົ້າຄວາມຈິງສູ່ຟັງເນາະ ບໍ່ເຄີຍວ່າຊິໄປຫາສະເລສະລາມເນາະ. ແມ່ນໆໆ ລາວໂອເຄພີ່ນ້ອງ ຖ້າວ່າສົນໃຈ ອັນນີ້ລາວກະເວົ້າຄວາມຈິງສູ່ຟັງໂລດ ລາວໂສດ ລາວກະວ່າເນາະ ແລ້ວກະຢູ່ໄປກິນໄປແບບຕາມພາສາບ້ານເຮົາຫັ້ນແຫຼະ ຄັນຊິວ່າ ຄັນວ່າໄດ້ມີໃຜສົນໃຈຢາກເປັນຄູ່ເປັນຄອງກະຕິດຕໍ່ມາທາງນີ້ເນາະ. ຂ້ອຍບໍ່ໄດ້ລວຍເດ້ ເອີ ຂ້ອຍທຸກຍາກເນາະ. ເອີ ກະພໍໄດ້ ເອີ ທຳມາຫາກິນຄືແບບອັນໝູ່ເຮົາເຈົ້າຂ້ອຍນີ້ແຫຼະ ວ່າຊັ້ນຊະ ພໍໄດ້ລ້ຽງຊີບເຈົ້າຂອງ ແຕ່ວ່າ ຢູ່ໄປ ເອີ ບໍ່ໄດ້ລ່ຳບໍ່ໄດ້ລວຍອີ່ຫຍັງ. ຜູ້ນີ້ມັກແບບວ່າເປັນຄົນແບບວ່າ ຢາກເຮັດແບບເປັນຮົ້ວເປັນສວນ. ເອີ ແມ່ນ ເປັນຮົ້ວເປັນສວນ ບໍ່ທະເຍີທະຍານ. ເອີ ທຳມະດາສາມັນ ເຮັດລ້ຽງເປັດລ້ຽງໄກ່ແບບທຳມະຊາດ. ເອີ ພໍໄດ້ ເຮັດໄຮ່ນາ ເອີ ຈົບ. ເອີ ພໍໄດ້ຢູ່ໄດ້ກິນຄືບ້ານເມືອງເຂົາຢູ່ນີ້ແຫຼະ ວ່າຊັ້ນຊະ ທຳມາຫາກິນແບບທຳມະດາ ເພິ່ນເອີ້ນວ່ານະ ກະຍາກ ອັນນີ້ລາວບອກເນາະ. ບໍ່ມັກ. ເອີ ລາວບອກຄວາມຈິງໂລດວ່າຊັ້ນຊະເດີ ນ້ອງປູນ້ອງປາ ພີ່ນ້ອງເດີ ນຳບ້ານເຮົາ. ເອີ ແບບຄົນບ້ານເຮົາ ຂອງເຮົາມາແຕ່ບ້ານເຮົາເນາະ. ຢູ່ ຄັນມາຢູ່ພີ້ແລ້ວກະແບບທຳມະດາສາມັນ. ອາຍຸນີ້ກະ ເອີ 50 ປາຍແລ້ວເດີ. ເອີ 50 ປາຍປີ. ເອີ ເວົ້າ 55 ຊະເນາະ. 55 ປີ. ເອີ ອາຍຸ 55 ເດີ ບອກໄວ້ ໂອເຄ ບອກໄວ້ໂລດວ່າອາຍຸ 55. ເຈົ້າຊິວ່າເອົາອາຍຸລາວເທົ່າໃດ ແມ່ນບໍ່? ສະດອນ ຮະ ເອີ ອາຍຸ 50 ປາຍແລ້ວ ແຕ່ວ່າຍັງໂອເຄ ຍັງໂອເຄວ່າຊັ້ນຊະ ອ້າຍເຮົາ ລາວກະດີແຫຼະ ອ້າຍດາ ຄັນຊິວ່າຮັກແພງນັບຖືກັນ ເຮັດວຽກບ້ານການເມືອງບໍ່ຕ້ອງເປັນຫ່ວງ ໂອເຄຢູ່. ເອົາໄດ໋ພີ່ນ້ອງເອີຍ ໂອເຄ ໃຜສົນໃຈ ຂອບໃຈເດີພີ່ນ້ອງເດີ ເບິດທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ ແລ້ວກະມີເທົ່ານີ້ແຫຼະ ຊິມາເວົ້າສູ່ພີ່ສູ່ນ້ອງຟັງ. ຖ້າວ່າຜູ້ໃດເບິ່ງແລ້ວກະ ອັນນ່າ ສົນອົກສົນໃຈ.